ສະບາຍດີ ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ມາພໍ້ກັບຊ່ອງບ່າວວິດປາກເຊ ຫຼືວ່າບ່າວວິດບ່າວລາວເນາະ. ມື້ນີ້ບ່າວວິດຊິມາອະທິບາຍກ່ຽວກັບເຮືອເນາະພີ່ນ້ອງເນາະ ຫຼືວ່າເຮືອຢູ່ໃນ ສປປ ລາວ ລາວໃຕ້ ເມືອງໂຂງ ແຂວງຈຳປາສັກພີ່ນ້ອງ ຢູ່ທີ່ ສປປ ລາວເນາະ. ດອນໂຂງ ດອນທີ່ໃຫຍ່ທີ່ສຸດໃນລາວໃຕ້ ຫຼາຍຄົນກໍອາດຊິຮູ້ຈັກເນາະພີ່ນ້ອງເນາະ. ບ່າວວິດຊິມາອະທິບາຍໃຫ້ກັບພີ່ນ້ອງເຮົາເບິ່ງວ່າຊິເປັນແບບໃດເນາະ ເພາະວ່າຢູ່ໃນບ້ານບ່າວວິດນີ້ຈະມີເຮືອໃຫຍ່ເນາະ ເຮືອໃຫຍ່ຢູ່ໃນໝູ່ບ້ານ ຢູ່ໃນບ້ານ ເປັນເຮືອເຂົາເຈົ້ານະພີ່ນ້ອງ ເຮືອເຂົາເນາະ ບໍ່ແມ່ນເຮືອບ່າວວິດ ເຮືອຄົນໃນບ້ານບ່າວວິດ ຈະເປັນເຮືອໃຫຍ່ເນາະ ຈະເປັນເຮືອໃຫຍ່ ເຫັນບໍ່ພີ່ນ້ອງ? ເຄື່ອງຈັກເຂົາຈະບໍ່ໄດ້ເອົາມາໃສ່ນີ້ເນາະ ເພາະວ່າເຂົາເອົາຂຶ້ນຢາ ເຂົາເອົາຂຶ້ນຢາ ນ້ຳໜັກກໍຈະປະມານຫຼາຍກິໂລພີ່ນ້ອງ ຫຼືວ່າເປັນໂຕນ ຫຼືວ່າ 2 ໂຕນ ບໍ່ຮູ້ຈັກ ເຮົາບໍ່ຮູ້ເນາະ ນ້ຳໜັກເຮືອລຳນີ້ນະ. ເຂົາເອົາຂຶ້ນມາຢາພີ່ນ້ອງ ເພາະວ່າມັນຮົ່ວຫຼາຍເນາະ ມັນຮົ່ວ ຈະມີນ້ຳຊຶມເຂົ້າຫັ້ນນະ ມັນຮົ່ວ ເຂົາຈະຊື້ກີຊີນ້ຳມັນຍາງເນາະ ກີຊີນ້ຳມັນຍາງນີ້ກໍຄືເປັນຂອງປະເທດລາວເອງເນາະ ທີ່ເຊິ່ງຫາໄດ້ນຳປ່ານຳດົງ ນຳພູເຂົາຕ່າງໆນານາ ເຮົາກໍໄປຊື້ເຂົາເອົາ ເອົາມາຕຳເຮັດເອງ ນ້ຳມັນຍາງຕ່າງໆນານາຄືກັນ ເອົາມາປະສົມພັດ ເອົາມາປະສົມເອງເນາະ ເອົາມາປະສົມເອງພີ່ນ້ອງ ແລ້ວກໍເອົາມາຢາເອງ ບໍ່ໄດ້ຈ້າງໃຜເນາະ. ກໍຊິປະມານນີ້ ດຽວວິດຊິເອົາມາອະທິບາຍເພີ່ມເຕີມເນາະ ກ່ຽວກັບການໃຊ້ເຮືອ ວ່າເປັນແບບໃດ ມາຈັ່ງໃດນະເນາະ. ນີ້ກໍຈະເປັນເຮືອທີ່ເຂົາໃຊ້ຂົນແຮ່ຂົນຊາຍພີ່ນ້ອງ ຂົນແຮ່ຂົນຊາຍທີ່ສ້າງບ້ານສ້າງເຮືອນເນາະ. ຕອນນີ້ຈະເປັນແກ່ໄມ້ແກ່ຕອກ ສຳລັບການສ້າງເຮືອນ ສ້າງທີ່ພັກອາໄສໃນ ສປປ ລາວ ປະເທດລາວ ລາວໃຕ້ເນາະພີ່ນ້ອງເນາະ. ກໍຖືວ່າເປັນເຮືອທີ່ຂ້ອນຂ້າງໃຫຍ່ພໍສົມຄວນ ເປັນເຮືອທີ່ເຂົາຂົນແຮ່ຂົນຊາຍ ເຮັດເອົາໄປສ້າງບ້ານເນາະພີ່ນ້ອງ. ວິທີການເອົາແຮ່ເອົາຊາຍໃນ ສປປ ລາວ ລາວໃຕ້ເຮົາກໍຄື ການທີ່ມີເຮືອ ມີຈັກໃສ່ເຮືອເນາະ ແລ້ວກໍວິ່ງອອກໄປຕາມເກາະຕາມຫຼອນ ຫຼືວ່າບ່ອນທີ່ເຂົາເຄີຍເອົາ ບ່ອນທີ່ມີແຮ່ວ່າຊັ້ນຊະ ມີແຮ່ ມີຫີນ ມີຊາຍເນາະພີ່ນ້ອງເນາະ. ເຂົາກໍຈະໄປຈອດວາງດັ່ງກ່າວ ຕົວຢ່າງວ່າ ຖ້າບ້ານບ່າວວິດເນາະ ມີຫີນ ຕົວຢ່າງວ່າມີຫີນທີ່ເຂົາທີ່ຈະເອົາໄປສ້າງບ້ານເນາະ ເຂົາກໍຈະຈອດ ແລ້ວກໍຈະເອົາຈັກຕີ ເຂົາຈະມີຈັກແບບນີ້ພີ່ນ້ອງ ຈັກຫ້າ ຫຼືວ່າຈັກເຈັດ ເຂົາເຈົ້າເປັນຈັກນ້ອຍທີ່ເຂົາແຂນໃສ່ທາງຂ້າງເນາະ ແຂນໃສ່ທາງຂ້າງ. ສ່ວນຈັກທີ່ເຄື່ອງໃຫຍ່ເຂົາຈະຕັ້ງຢູ່ວາງນີ້ ວາງໃນເຮືອມັນນີ້ ດຽວມາຊິພາພີ່ນ້ອງເຮົາໄປເບິ່ງເລີຍ. ສ່ວນຈັກໃຫຍ່ເນາະ ຈັກໃຫຍ່ເຂົາກໍຈະເອົາໄວ້ປະມານນີ້ ໃຊ້ສຳລັບວິ່ງໄປໜ້າຢ່າງດຽວ ນີ້ເປັນຮູ ເຫັນບໍ່ພີ່ນ້ອງ ພວງມາໄລ. ສ່ວນຈັກຫ້າ ຈັກນ້ອຍ ເຂົາຈະແຂນຢູ່ວາງນີ້ເນາະ ເຂົາຈະຕິດຕັ້ງວາງນີ້ ຫຼືວ່າຈະຕິດຕັ້ງວາງໃນກໍແລ້ວແຕ່ເຂົາເຈົ້າເນາະ ເພາະວ່າໄປຕີແຮ່ເນາະ ຕີ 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 ຕີຂຶ້ນໃນແມ່ນ້ຳຈັ່ງຊີ້ລະ ເຂົາຈະຊຳເຮືອໄວ້ ເຂົາກໍຕີ ເອົາຈັກຕີເນາະ. ໃນກໍລະນີຕີແຮ່ຂຶ້ນມາ ມັນກໍຈະມີແຕ່ແຮ່ລ້ວນໆນະພີ່ນ້ອງ ດິນກໍຈະອອກເນາະ ເຮົາຕີຢູ່ໃນຮູນ້ຳ ຢູ່ໃນພື້ນນ້ຳຫັ້ນນະ ເຮົາຕີອອກ ເຂົາກໍຈະໃສ່ກະຕ່ອງເນາະ ຫຼືວ່າໃສ່ແຍງຫຍິບເປັນວົງກົມ ໃສ່ຕັກເອົາແຮ່ເອົາຊາຍຂຶ້ນເຮືອເນາະ ໃຊ້ເວລາກະດົນພໍສົມຄວນ ກວ່າທີ່ລູກຄ້າເຂົາສັ່ງເນາະ ກວ່າ ແລ້ວແຕ່ເຂົາສັ່ງຫຼາຍສັ່ງໜ້ອຍເລີຍພີ່ນ້ອງ. ຕົວຢ່າງວ່າເຂົາສັ່ງ 5 ຄິວເນາະ ແຮ່ 5 ຄິວຈັ່ງຊີ້ ຕົວຢ່າງວ່າເຮົາກໍຈະເອົາມົດເອົາແຮ່ໃນແມ່ນ້ຳ ມົດເອົາແຮ່ເນາະ ມາສ່ວນຂຶ້ນເຮືອ ສ່ວນໃສ່ເຮືອໃຫ້ມັນເຕັມ. ຕົວຢ່າງເຂົາສັ່ງ 5 ຄິວ ເຮົາກໍຈະເປັນເອົາໄປສົ່ງເຂົາ ເອົາໄປສົ່ງເຂົາເຈົ້າຕາມທີ່ລູກຄ້າເຂົາສັ່ງຫັ້ນແຫຼະພີ່ນ້ອງ. ແຕ່ວ່າລາຄາມັນກໍຊິສູງກວ່າໃນເມືອງ ຫຼືວ່າທຽບເທົ່າກັນ ຫຼືວ່າອາດຈະບ້ານນອກອາດຈະຖືກກວ່າ ແຖວບ້ານອາວິດອາດຈະຖືກກວ່າເນາະ ເພາະວ່າຫາແບບ ເອົາແບບທຳມະຊາດ ບໍ່ໄດ້ໄປຊື້ຕໍ່ມືໃຜນະ ເພາະວ່າເຮົາໄປມົດເອົາແບບທຳມະຊາດເລີຍ. ຊາຍຄືກັນພີ່ນ້ອງ ຊາຍກໍມົດເອົາຄືກັນ ໃຊ້ຈັກຕີຄືກັນ ບາງບ່ອນກໍບໍ່ໄດ້ເອົາຈັກຕີເນາະ. ຕົວນີ້ແຫຼະເປັນສຳລັບຄອມເມັນ ຫຼືວ່າຄຳຖາມຕໍ່ມາອີກວ່າເປັນຫຍັງຄືບໍ່ໃຊ້ລົດ ຄືບໍ່ສັ່ງອັນໃນບໍລິສັດ ຫຼືວ່າຮ້ານຄ້າຕ່າງໆ ຮ້ານໃຫຍ່ທີ່ເຂົາຂາຍແຮ່ຂາຍຊາຍເນາະ ຢູ່ໃນປະເທດລາວເຮົາ ຫຼືວ່າຢູ່ໃນເກາະໃນດອນ ບ້ານບ່າວວິດແບບນີ້ ກໍຄືບ່າວວິດຈະຕອບໃຫ້ແບບນີ້ເນາະ. ກໍຄືສຳລັບບ້ານບ່າວວິດນີ້ ມັນເປັນເກາະ ເປັນເກາະທີ່ແບບວ່າບໍ່ໄດ້ໃຫຍ່ເນາະ ເປັນເກາະນ້ອຍຕໍ່ຈາກດອນໂຂງເນາະ. ສຳລັບຕົວດອນໂຂງເອງເຂົາກໍຈະມີເນາະ ເຂົາກໍຈະມີລົດ 10 ລໍ້ ຫຼືວ່າລົດດາມ ທີ່ເຂົາຍົກສ່ວນແຮ່ສ່ວນຊາຍຂາຍໂດຍສະເພາະ ໃສ່ລົດເອົາໄປສົ່ງໃຫ້ລູກຄ້າເນາະ. ສຳລັບຕາມເກາະຕາມລອນເຮົາ ຕາມບ້ານນອກຄອກນາເຮົາເນາະ ຕາມເກາະຕາມລອນ ເປັນເກາະນ້ອຍ ເກາະນ້ອຍໆ ແບບຄືບ້ານບ່າວວິດຈັ່ງຊີ້ເນາະ ເຂົາ ຂົາກໍຈະໃສ່ເຮືອ ເຂົາກໍຈະໃສ່ເຮືອເອົາໄປສົ່ງໃຫ້ລູກຄ້າ. ໃນກໍລະນີເອົາໄປສົ່ງເນາະ ແຕ່ວ່າແຮ່ເຕັມເຮືອແລ້ວ ຫຼືວ່າຊາຍເຕັມເຮືອແລ້ວ ເຂົາກໍຈະໄດ້ເອົາສວນໃສ່ຖັງເນາະ ຖັງສີ ແບບສີທາເຮືອນຫຍັງຫັ້ນນະພີ່ນ້ອງ ແບບຖັງໃຫຍ່ປະມານ 40 ກວ່າກິໂລຫັ້ນນະ ສວນຂຶ້ນແລ້ວກໍແບກໃຫ້ເຂົາ ແບກກໍຄືແບກຂຶ້ນແບບຕະລິ່ງເນາະ ແລ້ວແຕ່ບ່ອນຊັນບ່ອນບໍ່ຊັນພີ່ນ້ອງ ແບກຕະລິ່ງ ຕົວຢ່າງວ່າແບບນີ້ເນາະ ກໍເອົາເຮືອມາທຽບທໍ່ແບບນີ້ ແລ້ວກໍແບກຂຶ້ນ ຍ່າງຂຶ້ນ ຍ່າງຂຶ້ນໄປເທິງ ໃສ່ລົດຕອກໆ ບໍ່ໃສ່ລົດອີແຕນ ໃສ່ຫຍັງກໍວ່າກັນໄປເນາະ ຫຼືວ່າກ້ອງໃຫ້ເຂົາແກ້ວທ່າ ຫຼືວ່າຍ່າງຮອດເຮືອນພຸ້ນ ບ່ອນທີ່ເຂົາກໍ່ສ້າງບ້ານເລີຍ ກໍເປັນໄປໄດ້ຫຼາຍກໍລະນີພີ່ນ້ອງ ແຕ່ວ່າລາຄາກໍເທົ່າເກົ່າເນາະ ລາຄາຕົວຢ່າງວ່າຄິວໜຶ່ງ 500,000 ກີບ ຫຼືວ່າຄິວໜຶ່ງ 700-800 ບາດ ຈັ່ງຊີ້ກໍວ່າກັນໄປ ກໍສົ່ງປະມານນັ້ນ. ສຳລັບຄົນທີ່ໄປແບກເນາະ ສຳລັບຄົນທີ່ໄປແບກແຮ່ແບກຊາຍໃຫ້ເຂົາເຈົ້າ ຫຼືວ່າເປັນນ້ອງໆເຂົາຫັ້ນນະພີ່ນ້ອງ ເຂົາກໍຈະແບ່ງກັນປະມານນີ້ ແບ່ງກັນແບບວ່າ ຕົວຢ່າງວ່າເຮົາຂາຍແຮ່ຂາຍຊາຍໄດ້ເນາະ ໄດ້ລ້ານໜຶ່ງ ຕົວຢ່າງວ່າ ເຂົາກໍຈະແບ່ງກັນ ເຈົ້າຂອງເຮືອ 500,000 ລູກນ້ອງທີ່ໄປແບກ 500,000 ເນາະ ແຍກກໍສອງກຸ່ມເນາະ ລູກນ້ອງກັບຫົວໜ້າເນາະ ເຂົາຈະໄດ້ເທົ່າກັນ 500,000 ຕໍ່ 500,000 ຫົວໜ້າເຂົາກໍຈະແບ່ງເງິນຊື້ນ້ຳມັນໃສ່ເຮືອ ຊື້ M100 ໃຫ້ກິນ ຜູ້ໃດເຂົາໃຈດີຫຍັງຫັ້ນນະ. ບາດນີ້ໃນກໍລະນີທີສອງ ເປັນຄົນທີ່ໄປແບກໃຫ້ເຂົາ ຈະໄປໜຶ່ງຄົນ ສອງຄົນ ສາມຄົນ ຫ້າຄົນ 10 ຄົນກໍແລ້ວແຕ່ ໃຫ້ເງິນຈຳນວນ 500,000 ກໍຈະແບ່ງກັນເນາະ ກໍຈະແບ່ງກັນ ກໍຈະມີການມີລາຍໄດ້ເຂົ້າຄອບຄົວເນາະພີ່ນ້ອງເນາະ ໄປໃຊ້ຊີວິດປະຈຳວັນ ຫຼືວ່າການໃຊ້ຈ່າຍໃນຄອບຄົວເຂົາເຈົ້າເນາະ. ການໃຊ້ຊີວິດກໍບໍ່ໄດ້ແມ່ນເລື່ອງງ່າຍພີ່ນ້ອງ ການຂົນແຮ່ຂົນຊາຍມັນກະໜັກພໍສົມຄວນ ແຕ່ວ່າໃຫ້ເຂົາແກ່ຫຍັງກໍໄດ້ ແຕ່ແກ່ເຂົ້າບໍ່ ແກ່ຫຍັງບໍ່ ເຂົາກໍແກ່ເບິດພີ່ນ້ອງ ວ່າແຕ່ຈ້າງເຂົາເນາະ ເຮືອລຳນີ້ ກໍປະມານນີ້ພີ່ນ້ອງ. ຫຼັງຈາກຫຼາຍປີແລ້ວ ເຂົາກໍຈະເອົາຂຶ້ນມາຢາແບບນີ້ເນາະ ເພາະວ່ານ້ຳມັນເຂົ້າ. ຕອນນີ້ເຂົາບໍ່ທັນໄດ້ຢາພີ່ນ້ອງ ຕອນນີ້ເຂົາກຳລັງເອົາຂຶ້ນມາຊື່ໆ ເບິ່ງສະພາບມັນກໍເກົ່າເນາະ ນ້ຳມັນຍາງ ນ້ຳມັນຍິງ ການທາການຫຍັງມັນກໍບໍ່ທັນມີເນາະພີ່ນ້ອງເນາະ ມັນແບບວ່າມັນເກົ່າແຮງ. ເຂົາກໍຈະເອົາຂຶ້ນມາສ້ອມມາແປງມາຢາມາຫຍັງຕ່າງໆນານາ ໃຫ້ມັນດີເນາະ ດີ ເຂົາກໍຈະຫາຄົນໃນໝູ່ບ້ານນີ້ແຫຼະພີ່ນ້ອງ ຫາຄົນໃນໝູ່ບ້ານ 20 ຄົນ 30 ຄົນກໍວ່າກັນໄປເນາະ. ຢາແດດຫຍັງແດດ ເຂົາກໍຈະເອົາລົງ ເອົາລົງ ເອົາຈັກໃສ່ໄປບໍລິການໃຫ້ລູກຄ້າຕໍ່ໄປເນາະ ໃນການໃຊ້ເຮືອລຳນີ້. ແຕ່ວ່າກະໃຫຍ່ພໍສົມຄວນນີ້ພີ່ນ້ອງ ເບິ່ງແຕ່ເຮືອລຳນີ້ ໂອ້ ມັນກະໃຫຍ່ພີ່ນ້ອງ ທຽບເທົ່າກັບໂຕບ່າວວິດ ເຫັນບໍ່ ມັນກະໃຫຍ່ໄດ໋ ບໍ່ແມ່ນນ້ອຍໆເດ້ພີ່ນ້ອງ ໃສ່ໄດ້ປະມານຫຼາຍຄິວເຕີບເດ້ນີ້ ປະມານຫົກເຈັດຄິວ ແປດຄິວໜ້າຈະໄດ້ ເຮືອລຳນີ້ນະ. ເພາະວ່າຖ້າເຮົາແນມເບິ່ງຕາເປົ່າ ຫຼືວ່າແນມເບິ່ງແບບທຳມະດານີ້ ເຂົາຈະວ່າໃສ່ໄດ້ປະມານ 10 ຄິວ 20 ຄິວ 10 ກວ່າຄິວພຸ້ນແຫຼະ ແຕ່ວ່າທີ່ຈິງແລ້ວມັນໃສ່ບໍ່ໄດ້ ປະມານນັ້ນພີ່ນ້ອງ. ຕາມທີ່ວິດເຄີຍໄປເຮັດເນາະ ເຄີຍເບິ່ງຕາມສະຖານະການ ຕາມສະພາບເຮືອນະ ຈະປະມານ 7 ຄິວເນາະ ປະມານ 7 ຄິວໜ້າຈະໄດ້ ເຮືອລຳນີ້ ປະມານ 7 ຄິວ ຫຼືວ່າບໍ່ເຖິງ ບ່າວວິດຕີໃຫ້ 7 ຄິວ ຫຼືວ່າ 6 ຄິວປະມານ ເພາະວ່າໃສ່ຫຼາຍມັນຊິຈົມເດ້ພີ່ນ້ອງ. ເຂົາຈະປາກແຄມຂຶ້ນມານີ້ປະມານຄືບໜຶ່ງ ຫຼືວ່າຄືບກວ່າ ຄືບປາຍເນາະ ແຄມສຳລັບເວລາເອົາລົງນ້ຳຫັ້ນນະພີ່ນ້ອງ ແຄມເຮືອປະມານນີ້ ຄືເຮືອນ້ອຍເຮົານີ້ ຈະປາມັນສູງຂຶ້ນ ປະມານນັ້ນເນາະ. ກໍຊິປະມານນີ້ພີ່ນ້ອງ ໃນການຂົນແຮ່ຂົນຊາຍບ້ານບ່າວວິດທີ່ລາວໃຕ້ເນາະ ລາຄາມັນກໍຊິແພງແດ່ ຫຼືວ່າຖືກແດ່ ມັນກໍປະປົນກັນໄປແຫຼະ ແຕ່ບາງບ່ອນພີ່ນ້ອງ ແລ້ວແຕ່ລູກຄ້າເຂົາເລືອກເນາະ ແລ້ວແຕ່ເຂົາເລືອກ. ກໍໃຜຖືກໃຈຄລິບນີ້ກໍຝາກກົດໄລກົດແຊກົດຕິດຕາມບ່າວວິດເນາະ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ. ຫຼືວ່າໃຜຢາກສະໜັບສະໜູນຄລິບນີ້ ຢາກສະໜັບສະໜູນຊ່ອງບ່າວວິດເນາະ ຢາກຊັບພອດບ່າວວິດ ກໍສາມາດລ້ຽງກາແຟ ລ້ຽງຂະໜົມກໍໄດ້ ນົມເນີຍຫຍັງກໍໄດ້ນະພີ່ນ້ອງ. ສາມາດກົດຊຸບເປີແຕັງເນາະ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ. ຫຼັງຈາກກັບມາຈາກປະເທດໄທກໍບໍ່ມີວຽກເຮັດງານທຳອີ່ຫຍັງດອກພີ່ນ້ອງ ກໍມີເຮັດເລັກໆນ້ອຍໆ ລາຍຈ່າຍມັນກໍໜ້ອຍກວ່າທີ່ເຮົາເຄີຍໄດ້ຫັ້ນນະເນາະ. ກໍຊິປະມານນີ້ພີ່ນ້ອງ ກໍພົບກັນຄລິບໜ້າພີ່ນ້ອງ ສະບາຍດີ.